ໃຊ້ຢາຝັງຄຸມກຳເນີດມາ 1 ປີແລ້ວ. ມັນຈະເຈັບໜ້ອຍໜຶ່ງໃນຄັ້ງທຳອິດທີ່ໃສ່ ແລະ ຫຼັງຈາກນັ້ນກໍບໍ່ມີອາການຫຍັງ ແລະ ຕະຫຼອດປີນັ້ນຂ້ອຍກໍບໍ່ໄດ້ກັງວົນກ່ຽວກັບການຖືພາອີກ. ມັນງ່າຍຫຼາຍ, ຂ້ອຍສາມາດສຸມໃສ່ໃນການເຮັດວຽກໄດ້ເຕັມທີ່ ແລະ ຮູ້ສຶກສະດວກສະບາຍ. ຂ້ອຍມີຄວາມສຸກຫຼາຍກັບທາງເລືອກນີ້. ເຈົ້າບໍ່ສາມາດແນມເຫັນມັນໄດ້, ແຕ່ຂ້ອຍຮູ້ສຶກໄດ້ ແລະ ມັນກໍເຮັດໃຫ້ຂ້ອຍຮູ້ສຶກສະບາຍໃຈ ເວລາທີ່ຮູ້ວ່າຢາຝັງຍັງຢູ່ ແລະ ມັນກໍເຮັດໜ້າທີ່ປົກປ້ອງຂ້ອຍຈາກການຖືພາທີ່ບໍ່ຕ້ອງການ. ຂ້ອຍມີຮອບເດືອນທີ່ມາບໍ່ເປັນປົກກະຕິ, ແຕ່ມັນກໍກັບມາເປັນປົກກະຕິຫຼັງຈາກ 2-3 ເດືອນ. ໝູ່ຂ້ອຍຄິດວ່າມັນຈະຫາຍເຂົ້າໄປໃນຮ່າງກາຍ ຫຼື ອາດເຮັດໃຫ້ເປັນມະເຮັງໄດ້, ແຕ່ບໍ່ເລີຍ, ມັນເຮັດໃຫ້ຂ້ອຍຮູ້ສຶກດີ ແລະ ກໍແຂງແຮງ. ມັນປອດໄພດີ ແລະ ຕອນນີ້ມັນກໍຍັງຢູ່ໃນແຂນຂອງຂ້ອຍ. ທຸກໆວິທີການຄຸມກຳເນີດ ລ້ວນແຕ່ມີການຕອບສະໜອງຕໍ່ຮ່າງກາຍທີ່ແຕກຕ່າງກັນ. ສະນັ້ນ, ມັນເປັນເລື່ອງປົກກະຕິທີ່ອາດຈະພົບເຫັນບາງອາການຂ້າງຄຽງທີ່ເກີດຂຶ້ນຈາກຜົນຂອງການໃຊ້ວິທີການຄຸມກຳເນີດ. ແຕ່ສິ່ງທີ່ສຳຄັນທີ່ສຸດ ຄືການຮັກສາສຸຂະພາບຂອງຕົນເອງໃຫ້ແຂງແຮງ. ວິທີການຄຸມກຳເນີດມີຫຼາກຫຼາຍ, ພຽງແຕ່ທ່ານເລືອກໃຊ້ວິທີການທີ່ເໝາະສົມກັບໂຕທ່ານ ແລະ ສຸຂະພາບຂອງທ່ານທີ່ສຸດ. ສຳລັບຂໍ້ມູນເພີ່ມຕື່ມກ່ຽວກັບວິທີການຄຸມກຳເນີດ, ຜົນຂ້າງຄຽງ ແລະ ສະຖານທີ່ໃຫ້ຄຳປຶກສາ, ທ່ານສາມາດກົດຕິດຕາມ ແລະ ຮັບຮູ້ຂໍ້ມູນຢູ່ທີ່ລິ້ງດ້ານລຸ່ມໄດ້ເລີຍ.